ເນາະ ເພິ່ນຂຶ້ນໄປຫຼິ້ນອັນນັ້ນເນັດໄດ້ນັ້ນ ຈັກມື້ແລ້ວຢູ່ຫັ້ນ ອັນນີ້ ອ້າວ ບາດນີ້ ເບິ່ງນີ້ ໂອ້ ອາກາດຮ້ອນພ້ອມ ເພິ່ນຖອດເສື້ອຢ່າງດີເລີຍບາດນີ້ ສົບນີ້ລະ ຫຍັງນະ ເບິ່ງຢູທູບບໍ່? ເອີ ຢູທູບນະ ໂອ້ ເບິ່ງໄດ້ເນາະ ກາງຄືນກໍໄດ້ບໍ່? ໄດ້ ນີ້ມີເປມີອູ່ພ້ອມ ເພິ່ນຜູກໄວ້ເທິງນີ້ ໂອ້ ຄັນນອນນີ້ບໍ່ຫຼັບນີ້ ບໍ່ໂອເຄເດ້ ຄັນຕົກເນາະ ໂອ້ ຫຼາຍແມັດເຕີບ ໂຕນີ້ຫຼາຍ ຜູ້ສາວຜູ້ແຊວກໍເຄີຍຂຶ້ນມານີ້ບໍ່? ຂຶ້ນຢູ່ເນາະ ໂອ້ຍ ມັນຢູ່ໄດ້ບາດນີ້ ມັນມືດໆ ຜູ້ສາວນີ້ ມັນແຄບໆເດ້ເນາະ ທີ່ເພິ່ນຂຶ້ນໄປຫຼິ້ນເນັດກໍຄືມັນມີສັນຍານຈຸດນີ້ ເພິ່ນວ່າບ່ອນດຽວນີ້ແຫຼະ. ເອົາ ສາລີກຳລັງຊິເດີນທາງພີ່ນ້ອງ ບາດນີ້ເປີດຄລິບໃນຈຸດນີ້. ຊາວບ້ານເພິ່ນກຳລັງແກ່ເຂົ້າມາແຕ່ໄຮ່ແຕ່ສວນ ໂຕນີ້ຄືເຂົ້າໄຮ່ ເພິ່ນກຳລັງຊິເອົາເມືອບ້ານນະ. ສາລີເປີດຄລິບໃນຈຸດນີ້ ກຳລັງຊິເດີນທາງ ກຳລັງຊິຂ້າມຂົວອັນນີ້ ແຕ່ວ່າເຫັນອັນຊາວບ້ານເພິ່ນ ເອົ້າ ບັດທີນີ້ສາລີຕັດພາບອີກເທື່ອໜຶ່ງ ມາຮອດຂົວອີກຈຸດໜຶ່ງນະ ສະພານຂົວຈົມນີ້. ມື້ນີ້ພິເສດກໍຄືສາລີບໍ່ໄດ້ເດີນທາງຄົນດຽວເດ້ພີ່ນ້ອງ ມີມໍເຕີໄຊຄັນນີ້ ຜູ້ໆໆ ນີ້ ບ່າວລັດ ນີ້ບ່າວລັດຄົນເດີນທາງເນາະ ບ່າວລັດເນາະ ເດີນທາງມາກັບເພິ່ນໃນມື້ນີ້ນະ. ຊິໄປນອນເຂດຊົນນະບົດມື້ນີ້ນະ ອີກຄລິບໜຶ່ງທີ່ສາລີເຂົ້າເຂດຊົນນະບົດ. ນີ້ ບັດທີນີ້ຮອດເຊພີ່ນ້ອງ ຮອດເຊ ສາຍເຊບັງຫຽງ ຮອດເຊແລ້ວ ຫາວິທີຂ້າມໄປຝັ່ງພຸ້ນອີກພີ່ນ້ອງ ບັດນີ້ ຫາວິທີຂ້າມໄປຝັ່ງພຸ້ນ. ເອົາ ບັດທີນີ້ຫາວິທີຂ້າມໄປຝັ່ງພຸ້ນກ່ອນ ວ່າຊິຂ້າມໄດ້ຫຼືບໍ່ນີ້. ເຮືອມາແລ້ວບັດນີ້ ໄປໆໆໆ ບັດນີ້ ເຂົາທຽບທ່າຢ່າງຮຸນແຮງ ໂອ້ຍ. ໂອ້ ບໍ່ຢາກຂຶ້ນປານໃດເນາະ. ຮະ ເຮົານີ້ດິນຊາຍນີ້ຢູ່ໄປໄດ້ເພື່ອຊີວິດອັນນີ້. ວິດແລ້ວ ບັດເທື່ອນີ້ວິດແລ້ວ ບືນພູ ເພາະວ່າດິນຊາຍເດ້ ດິນຊາຍມັນມື່ນຢູ່ ລົດບໍ່ຢາກຂຶ້ນນະ ສອງຄັນ ອີກຢ່າງຢູ່ລະບໍ່ລັດແດ່. ມາຮອດໝູ່ບ້ານຝັ່ງນີ້ແລ້ວ ດຽວຊິເກັບພາບຫຼາຍຢ່າງໄປນຳພີ່ນ້ອງ. ໂອ້ ເອົ້າ ບັດນີ້ຈອດມໍເຕີໄຊໄວ້ຈຸດນີ້ ຈອດໄວ້ໃນໝູ່ບ້ານນີ້ແຫຼະນີ້ ສອງຄັນ. ດຽວຊິພາລຸຍບັດນີ້ ນີ້ ໝູ່ສາລີ ດຽວພາລຸຍອີກໜຶ່ງໝູ່ບ້ານນະ. ແຕ່ໝູ່ບ້ານທີ່ສາລີຈະໄປເກັບພາບນັ້ນກໍຄືຫ່າງຈາກຈຸດນີ້ອີກ ເປັນໝູ່ບ້ານໜຶ່ງທີ່ບໍ່ມີໄຟຟ້າເດ້. ປະເດັນໃນຄລິບນີ້ກໍຄືດຽວຊິພາ FC ໄປເບິ່ງອີກໜຶ່ງໝູ່ບ້ານທີ່ສາລີບໍ່ເຄີຍຖ່າຍເດ້ ບ້ານທີ່ສາລີເອີ່ຍເຖິງນະ ໜ້າຈະເປັນບ້ານ ໄປໆ ບັດນີ້ຍ່າງໄປເດ້ ເກືອບໆ 2 ກິໂລນີ້ນະ. ບັດທີນີ້ມາຮອດຈຸດນີ້ແລ້ວບັດນີ້ ອອກຈາກບ່ອນຈອດລົດນີ້ໄດ້ ບ່າວລັດຍ່າງໄດ້ຢູ່ບໍ່ບັດນີ້? ປ້າ ມາຮອດພີ້ແລ້ວກໍນີ້ແຫຼະ ການເດີນທາງຍ່າງປະມານ 2 ກິໂລ ຈາກບ້ານທີ່ຈອດລົດມໍເຕີໄຊໃນຈຸດນັ້ນ ເວລາໜ້າຈະ 4 ໂມງແລ້ວນະຕອນນີ້. ໄປໆໆ ບັດນີ້ ດຽວຕັດພາບເປັນຂັ້ນຕອນ. ເອີຍ ບາດນີ້ມາຮອດເຂດນາແລ້ວເດ້ນີ້ເດ້. ຜ່ານຈຸດນີ້ກ່ອນເດ້ ເພື່ອຊິຮອດໝູ່ບ້ານອັນນັ້ນ ທົ່ງນາ ທົ່ງໄຮ່ທົ່ງນາ. ໂອ້ຍ ສວຍງາມເລີຍໄຮ່ນາ. ນີ້ແຫຼະ ລະດູນີ້ ລະດູເກັບກ່ຽວເຂົ້າ ເຂົ້ານີ້ ເລີ່ມແດງໝົດແລ້ວນີ້. ຝັ່ງນີ້ກໍຍັງອັນນັ້ນຢູ່ ຍັງຂຽວຢູ່. ໂອ້ຍ ສວຍງາມ ວິວຍາມແລງພີ່ນ້ອງ. ໜ້າຈະ 6 ໂມງແລ້ວ 5 ໂມງ 6 ໂມງແລ້ວຕອນນີ້. ໄປ ບ່າວລັດ ບັດນີ້ລຸຍ ໄປ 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 ໄປນຳກັນ ທ່ຽວນຳກັນ ໄປນຳກັນ ທ່ຽວນຳກັນ ໝູ່ບ້ານທີ່ ຕອນນີ້ມາຮອດໝູ່ບ້ານແລ້ວພີ່ນ້ອງ ໝູ່ບ້ານທີ່ສາລີເອີ່ຍເຖິງໃນກາງຄລິບ ແລະ ຕົ້ນຄລິບ. ມັນເປັນບ້ານໜຶ່ງທີ່ວ່າຫ່າງຈາກຄວາມຈະເລີນ ຫຼັກໆເລີຍມັນຢູ່ອ້ອມຮອບໂດຍປ່າ ເຂດນີ້ອ້ອມຮອບໂດຍປ່າບໍລິເວນບ້ານນີ້ ແລະ ສິ່ງທີ່ສຳຄັນກໍຄືໄຟຟ້ານີ້ແຫຼະ ເພິ່ນບໍ່ມີ. ດຽວຮັບຊົມນຳກັນພີ່ນ້ອງ ກິດຈະກຳໃນຍາມແລງວ່າເພິ່ນຊິເຮັດຫຍັງ ຂັ້ນຕອນແບບໃດ ມັນຄ້າຍກັບບ້ານທີ່ສາລີເຄີຍຖ່າຍຊຸດກ່ອນ ຫຼືວ່າຄລິບຫຼັງບໍ່ພີ່ນ້ອງ. ຮັບຊົມໄປນຳກັນບາດນີ້ ປະມານ 30 ຫຼັງຄາເຮືອນ ຫຼືວ່າ 30 ຄອບຄົວນະ. ນີ້ເຮືອນຫຼັງນີ້ກໍໂອເຄເລີຍລະບາດນີ້. ໂອ້ ພີ່ນ້ອງເອີຍ ມຸງຫຍ້າ ແລະ ຝາເຮືອນທີ່ອ້ອມຮອບໂດຍປ່າແບບນີ້ ກໍບົ່ງບອກດ້ວຍຄວາມດັ້ງເດີມໃນໝູ່ບ້ານແຫ່ງນີ້. ຫຼັງຄາທີ່ມຸງຫຍ້ານີ້ ມັນຈະມີບາງໝູ່ບ້ານເດ້ ທີ່ເພິ່ນເຮັດກັນແບບນີ້. ທາງພຸ້ນ ທາງຝັ່ງຕາເວັນຕົກນະ ເຊ ມັນມີເຊຢູ່ເດ້ ບ້ານນີ້. ໂອ້ ສວຍງາມເລື່ອງ. ບັດນີ້ໄປຍ່າງເຂົ້າທີ່ໝູ່ບ້ານ. ເອື້ອຍເພິ່ນໄປທາງໃດນໍ? ດຽວຖາມພາສາ ເດີ ຢາ ປະກີເດີ ເດີກໍ ເອົາ ເພິ່ນໄປເອົານ້ຳແລ້ວອັນນັ້ນນະ ໄປຕັກນ້ຳສ້າງ. ຖາມເປັນພາສາໝູ່ບ້ານ. ບັນຍາກາດຍາມແລງພີ່ນ້ອງ ເຢັນໆ ໃນຈຸດນີ້ເນາະ. ດຽວເກັບພາບຫຼາຍສ່ວນຫຼາຍຂັ້ນຕອນໄປນຳອີກໜຶ່ງຄລິບ ເຂດຊົນນະບົດ ຢູ່ທີ່ເຂດເມືອງເຊໂປນ ແຕ່ວ່າຫ່າງຈາກເຊໂປນ ເປັນບ້ານໜຶ່ງທີ່ສາລີເຂົ້າມາໃນຊ່ວງປີກ່ອນ. ສາລີຢ້ຳອີກຄັ້ງໜຶ່ງພີ່ນ້ອງ ອັນນີ້ເປັນຄລິບທີສອງທີ່ສາລີເຂົ້າມາໃນໝູ່ບ້ານແຫ່ງນີ້. ປະມານ 30 ກວ່າຫຼັງຄາເຮືອນ ຫຼືວ່າ 30 ຄອບຄົວນີ້ແຫຼະເຮືອນ. ອຸ້ຍ ໂອເຄເລີຍ ບັດນີ້ທາສີຢ່າງດີ ມຸງກະເບື້ອງຢ່າງດີເລີຍ ພ້ອມກັບສັດລ້ຽງ ແລະ ງົວຄວາຍທີ່ຢູ່ຮອບໆບໍລິເວນບ້ານເພິ່ນນີ້ລະນີ້. ໂອ້ຍ ບັດນີ້ສວຍງາມພີ່ນ້ອງ ບັນຍາກາດຍາມເຢັນຍາມແລງ ສວຍງາມອຸດົມສົມບູນ. ທັງໝົດນີ້ເປັນຄົນຊົນເຜົ່າບຣູທັງໝົດເດ້ ເຜົ່າມັງກອງທັງໝົດ. ໝູ່ບ້ານນີ້ ດຽວຊິພາພີ່ນ້ອງ ພາທຸກຄົນໄປເບິ່ງນຳກັນ ເລື່ອງລາວທີ່ໄປທີ່ມາໃນໝູ່ບ້ານແຫ່ງນີ້ ຄວາມເປັນດັ້ງເດີມ ແລ້ວກໍມີເຊ ບ້ານໜຶ່ງທີ່ບໍ່ມີໄຟຟ້າໃຊ້. ສາລີເຊື່ອວ່າດຳລົງຊີວິດຫຼາຍໆຢ່າງຍັງຄົງເປັນດັ້ງເດີມ ຫຼາຍຕໍ່ຫຼາຍຢ່າງ. ຢາກເກັບພາບ ຢາກລວບລວມພາບໃຫ້ FC ໄດ້ຊົມ ໄດ້ເຂົ້າໃຈການອະທິບາຍໃນຈຸດນີ້ນຳພີ່ນ້ອງເນາະ. ນີ້ ໂອ້ຍ ສວຍງາມ ບັດນີ້ສວຍງາມ ສວຍງາມພີ່ນ້ອງ. ໂອ້ ເຮືອນທາສີຢ່າງດີເລີຍ. ນີ້ ບັດນີ້ເຂົ້າມາຮອດແລ້ວກໍເຫັນອັນນີ້ແລ້ວເດ້. ນີ້ ເຫັນເຮືອ ແລ້ວກໍແຜ່ນໂຊລາເຊວ ໂຕນີ້ແຜ່ນໂຊລາເຊວນີ້ ເພິ່ນບໍ່ໄດ້ມີໄຟ ແລ້ວເພິ່ນເອົາໂຕນີ້ໄດ້ກຳເນີດໄຟຟ້ານີ້. ແຜ່ນໂຕນີ້ແຫຼະເພິ່ນກຳເນີດໄຟຟ້າ. ເປັນເຮືອ ເຮືອໄມ້ໂຕນີ້ ເຮືອໄມ້. ເພິ່ນອາດຈະເອົາໄປໃຊ້ງານໃນສາຍເຊ. ດຽວເກັບພາບລອບໆ ແລ້ວກໍຮອດເຊໄປນຳພີ່ນ້ອງເນາະ. ລວບລວມພາບໃຫ້ FC ໄດ້ຊົມ ອີກໜຶ່ງໝູ່ບ້ານຊົນນະບົດໃນລາວ. ໂຕນີ້ກໍໃຊ້ຈັກ ນຳໝໍ ເຮືອເພິ່ນ ເຄື່ອງຈັກ ເພິ່ນຕິດຈັກ. ນີ້ຕຳຜ້າຕຳສິ້ນອັນນີ້ ປາໂທ້ ນີ້ໆ ຖາມພາສາຊົນເຜົ່າກັບເອື້ອຍເພິ່ນ ມາເບິ່ງອັນນີ້ກ່ອນ. ໂອ້ ເພິ່ນຕຳແພນະ ແພລວດລາຍງາມເລີຍອັນນີ້ ລວດລາຍນີ້ງາມເລີຍເດ້ ສວຍງາມເລີຍ. ເພິ່ນຈະເອົາໄປໃຊ້ງານໃນຫຼາຍຢ່າງ ໂດຍສະເພາະສິ່ງລ້າງມືລ້າງຕີນ ສາມາດເຊັດນັ້ນເຊັດນີ້ໄດ້. ໂອ້ ສວຍງາມເລີຍຈຸດນີ້ທຸກຄົນ. ເກັບພາບບັນຍາກາດຍາມແລງຍາມເຢັນ ບ້ານເກົ່າແກ່ດັ້ງເດີມ ບ້ານທີ່ຢູ່ມານານຫຼາຍປີ. ບ້ານທີ່ຢູ່ມານານຫຼາຍປີ. ນີ້ ທາງໜ້ານີ້ປຸກໆ ເພິ່ນຕຳເຂົ້າໄດ້ອັນນັ້ນເດ້. ເພາະວ່າບ້ານນີ້ນີ້ບໍ່ມີໄຟຟ້າ ແລ້ວເພິ່ນກໍເອົາເຄື່ອງຈັກກໍຄ່ອນຂ້າງຍາກນະ. ຄັນວ່າເຄື່ອງອີຕອກອີແຕນນະ ໜ້າຈະໄດ້ຢູ່ດອກ ໂດຍສະເພາະສີເຂົ້າ ບົດເຂົ້າຕ່າງໆນີ້ເດ້. ອັນນີ້ກໍເລົ້າເຂົ້າເດ້ ໂຕນີ້ເດ້. ເລົ້າເຂົ້າຍັງບໍ່ມີຝາອ້ອມຢູ່. ສວຍງາມ ສວຍງາມພີ່ນ້ອງ. ນີ້ ອັນນີ້ກໍແຜ່ນໂຊລາເຊວອີກຈຸດໜຶ່ງ. ນີ້ ອັນບໍ່ມີໄຟຟ້າແລ້ວ ເພິ່ນເອົາໂຕນີ້ນະກຳເນີດໄຟ ເພິ່ນສາກໃສ່ໝໍ້ໄຟຕ່າງໆ ເກັບໄຟໄວ້ ແລ້ວກໍເອົາໃຊ້ງານໃນເຮືອນ ໃນເຮືອນເພິ່ນ. ຫັ້ນເດ້ໝໍ້ໄຟນີ້ ໝໍ້ໄຟເພິ່ນນະ ມັນເປັນສາຍນີ້ ສາຍໄຟນີ້ ນີ້ ສາຍໄຟມັນເນັ່ງໄປໂຕນີ້. ຫັ້ນເດ້ໝໍ້ໄຟເພິ່ນນະ. ສວຍງາມພີ່ນ້ອງ. ບັດນີ້ເກັບພາບຈຸດນີ້ໃຫ້ FC ໄດ້ຊົມອີກໜຶ່ງຄລິບບັນຍາກາດ. ສວຍງາມ. ຝັ່ງນີ້ເພິ່ນຕຳເຂົ້າ ອັນນີ້ ສາລີເຂົ້າມາໃນໝູ່ບ້ານນີ້ ພະຍາຍາມຢາກເວົ້າ ແລ້ວກໍເອີ່ຍພາສາຂອງໝູ່ບ້ານເດີພີ່ນ້ອງເດີ ເພື່ອງ່າຍຕໍ່ການສື່ສານ. ເນື່ອງຈາກວ່າສາລີເປັນຄົນຊົນເຜົ່າບຣູ ເຜົ່າມັງກອງເດ້ ກໍສາມາດສື່ສານພາສາຂອງໝູ່ບ້ານໄດ້. ໂດຍໄທເອີຍ ໂດຍຕະໄໝບໍ່? ມຸນໆ ອັນກໍຊຸຍກັນເດີ. ພະແຫຼະລະ ເອົາ ໄດ້ຖາມຫຼາຍຢ່າງພີ່ນ້ອງ. ເອົາ ຂອບໃຈເດີ ເອື້ອຍເທິນຕຳເຂົ້າ. ດຽວອວຍຝັ່ງອື່ນນຳ ເກັບພາບບັນຍາກາດຈຸດອື່ນໄປນຳ. ເພິ່ນຕຳເຂົ້າໂດຍວິທີດັ້ງເດີມໃນຈຸດນັ້ນ. ໂອ້ຍ ຕົ້ນອັນນີ້ນະ ຕົ້ນຟ້າວນີ້ຫຼາຍຕົ້ນເລີຍ. ຕົ້ນຟ້າວພີ່ນ້ອງ ຕົ້ນຟ້າວ. ດຽວຊິຍ່າງໄປທາງເຊ ທາງອັນນັ້ນພ້ອມ ໃນຫຼາຍໆຢ່າງ ເກັບພາບມື້ນີ້. ເຂດເຊນີ້ມັນກໍມີຢູ່ ຊາວບ້ານເພິ່ນໄປເອົານ້ຳຕ່າງໆໃນເຊເດ້ ໂດຍສະເພາະນ້ຳອາບເພິ່ນກໍໄປເອົາຢູ່ເຊ ນ້ຳກິນກໍໄປເອົານຳໃນປ່າ ເປັນລຳຫ້ວຍນ້ອຍໆເດ້. ເລົ້າເຂົ້ານີ້ເພິ່ນເຮັດສູງເລີຍລະນີ້ ເຮັດສູງແບບນີ້ເລີຍນະ ເນື່ອງຈາກວ່າຄັນນ້ຳເຊຂຶ້ນນີ້ມັນກໍຍົກສູງ. ຕົ້ນຟ້າວນີ້ກໍສູງ ໂອ້ ສູງຂະໜາດເລີຍ. ສາລີມາຢູ່ຈຸດນີ້ ເພິ່ນ ມັນມີຄົນໜຶ່ງເນາະ ເພິ່ນຂຶ້ນໄປຫຼິ້ນອັນນັ້ນເນັດໄດ້ນັ້ນເທິງ ບໍ່ຮູ້ວ່າໃນວິດີໂອຈະເຫັນຫຼືບໍ່. ມັນມີສັນຍານບໍ່? ມີສັນຍານຢູ່ຫັ້ນເນາະ. ແມ່ນ ມີ ມີ ມີ. ໂອ້ ດຽວໄປເບິ່ງນຳກັນ. ເພິ່ນວ່າມີສັນຍານເນັດຢູ່ຫັ້ນນະ. ໂອ້ ຈັກມື້ແລ້ວຢູ່ຫັ້ນ? ອັນນີ້ນະ ປາໂທ້ ພີ່ນ້ອງເອີຍ ບັດນີ້ແປກເດ້ ໝູ່ບ້ານນີ້ນີ້ ເພິ່ນຂຶ້ນໄປສູງໆນະ ໜ້າຈະຂຶ້ນໃນຕົ້ນມະຂາມໂຕນີ້ນະ ຕົ້ນບັກໃຫຍ່ເລີຍ. ບໍ່ຮູ້ວ່າເພິ່ນຊິຂຶ້ນແນວໃດພຸ້ນ ມັນມີສັນຍານ ເພິ່ນວ່າຂຶ້ນໄປຫຼິ້ນນັ້ນ ສັນຍານເນັດ. ໂອ້ຍ ບັດນີ້ ເອົາ ນີ້ເດ້ທາງຂຶ້ນເພິ່ນ ເພິ່ນໜ້າຈະຂຶ້ນທາງນີ້ລະ. ພີ່ນ້ອງເອີຍ ຜູ້ ອ້າວ ບາດນີ້ ດຽວສາລີຊິຂຶ້ນໄປເບິ່ງກ່ອນວ່າເພິ່ນເຮັດແບບໃດອັນນັ້ນນະ. ບ່ອນນີ້ແຫຼະມີສັນຍານ ພີ່ນ້ອງເອີຍ. ເພິ່ນ ຄົນຫຼິ້ນຢູ່ເທິງ ເບິ່ງນີ້ ບ່ອນມີເນັດເດ້ບ່ອນນີ້. ບາດນີ້ຂຶ້ນໄປແລ້ວ ຂຶ້ນເທິງແລ້ວບາດນີ້ ສູງໜ້າຈະ 5-6 7 ແມັດໄດ້ໂຕນີ້ ຕາມເບິ່ງນີ້. ໂອ້ ອາກາດຮ້ອນພ້ອມ ເພິ່ນຖອດເສື້ອຢ່າງດີເລີຍບາດນີ້. ໂອ້ ເບິ່ງຫຍັງນະ ເບິ່ງຢູທູບບໍ່? ຢູທູບ. ໂອ້ ເບິ່ງໄດ້ເນາະ ກາງຄືນກໍໄດ້ບໍ່? ໄດ້. ນີ້ມີເປ ມີອູ່ພ້ອມ ເພິ່ນຜູກໃສ່ເທິງນີ້. ເພິ່ນນອນ ສູງເນາະ. ໂອ້ ຄັນນອນນີ້ບໍ່ຫຼັບນີ້ ບໍ່ໂອເຄເດ້ ຄັນຕົກເນາະ. ໂອ້ ຫຼາຍແມັດເຕີບ ໂຕນີ້ຫຼາຍແມັດເຕີບ. ແມ່ນ. ວ້າໂທ້ ຜູ້ສາວຜູ້ແຊວກໍເຄີຍຂຶ້ນມານີ້ບໍ່? ຂຶ້ນຢູ່ແລ້ວ. ວ້າຍ ມັນຢູ່ໄດ້ໃດບັດນີ້ ມັນມືດໆ ຜູ້ສາວນີ້ ມັນແຄບໆເດ້ເນາະ. ຢູ່ບັດນີ້ ເອີຍ ນອນອູ່ ນອນອູ່ແລ້ວ ນອນອູ່ກໍນອນອູ່ເນາະ. ແມ່ນແຫຼະ. ບ່ອນດຽວນີ້ບໍ່ ໃນໝູ່ບ້ານນີ້? ບ່ອນດຽວນີ້ແຫຼະ. ໂອ້ ບັດນີ້ ເອົາ ພໍໄດ້ເຫັນຂັ້ນຕອນພີ່ນ້ອງ. ນີ້ຄືສະຖານທີ່ທີ່ເພິ່ນຂຶ້ນໄປຫຼິ້ນເນັດ ກໍຄືມັນມີສັນຍານຈຸດນີ້. ເພິ່ນວ່າບ່ອນດຽວນີ້ແຫຼະໃນໝູ່ບ້ານນີ້ ຈຸດອື່ນກໍໜ້າຈະມີຢູ່ບາງບ່ອນ ແຕ່ວ່າອັນນີ້ຄືສັນຍານດີເລີຍລະເພິ່ນວ່າ. ແມ່ນແຫຼະ. ສາມາດເບິ່ງຢູທູບ ບໍ່ວ່າຈະແຊັດທາງເຟສບຸກ ຜູ້ສາວຍັງແຊັດໄດ້ຢູ່ນີ້ ຜູ້ບ່າວຜູ້ສາວ ຄືເພິ່ນວ່າຜູ້ສາວກໍເຄີຍຂຶ້ນມາຢູ່ນີ້ ເຄີຍຂຶ້ນໄປລົມຫຍັງ. ໂອ້ ໄດ້ຢູ່ບັດນີ້ ເອົາ ລົງກ່ອນບັດນີ້ສາລີ ໄປກ່ອນບັດນີ້. ນີ້ຕົ້ນທີ່ສາລີຂຶ້ນນະ ຕົ້ນນີ້ລະ. ເອີຍ ສູງໆເລີຍພີ່ນ້ອງເອີຍ. ດຽວເກັບພາບຈຸດອື່ນໆໄປນຳ. ອັນນີ້ອີຫຍັງນໍນີ້ ບ່ອນເພິ່ນຕີອັນນີ້ເຫຼັກນີ້ເດ້ ເຂົາເອີ້ນວ່າຕີແຕ່ງຕີເຫຼັກນີ້ ນີ້ ກໍຄືບ່ອນເພິ່ນລວມນະ ຖ້າວ່າມີການລວມມີຫຍັງກໍເພິ່ນຈະເຄາະຕົວນີ້ລະນີ້ ເພິ່ນເຄາະແຕ່ງໆໆ ສຽງດັງແຮງນີ້ ເພິ່ນດຶງອອກເຫຼັກຕົວນີ້ລະນີ້ ມັນຈະມີສຽງເດ້ ມັນປິງໆໆຢູ່ສຽງນີ້ ມັນເປັນສຽງເຫຼັກເດ້ພີ່ນ້ອງເດ້ ນະ ເຫັນບໍ່ ມັນຈະມີສຽງຢູ່. ເພິ່ນເຄາະຕົວນີ້ແຫຼະ ຊາວບ້ານກໍມາຮວມຕົວໃນເຂດນີ້ແຫຼະ ບໍລິເວນນັ້ນ ໜ້າຈະຢູ່ໃນຈຸດເຂດເຮືອນເພິ່ນນີ້ແຫຼະນີ້ ເພາະວ່າຜູ້ທີ່ຕີຕົວນີ້ໄດ້ ຫຼືວ່າເຄາະນີ້ ກໍຈະມາເປັນຜູ້ໃຫຍ່ສູງສຸດໃນບ້ານ ກໍຄືນາຍບ້ານເດ້ ເຖິງສາມາດເຄາະຕົວນີ້ໄດ້. ນີ້ເອື້ອຍເພິ່ນໄປເອົານ້ຳບັດນີ້ ເອົານ້ຳໃນຫ້ວຍໃນເຊ ໃນເຊ ສາຍເຊຢູ່ຝັ່ງນີ້ເດ້ ເຊເດ້. ດຽວຍ່າງລອບໆ ແລ້ວເກັບພາບທົ່ວເຖິງ ເກັບພາບລອບໆ ໂດຍສະເພາະເຮືອນີ້ ມັນມີເຊ ແລະ ມີເຮືອອັນນີ້ ເຮືອໂຍມ ຫຼືວ່າອາລູມີນຽມນີ້ ນີ້ພີ່ນ້ອງ ເຮືອລຳໃຫຍ່ເລີຍຕົວນີ້ເດ້. ຖ້າວ່າຊ່ວງນ້ຳຂຶ້ນນະ ເພິ່ນກໍຈະເອົາລົງໃນຫ້ວຍໃນເຊ ສາມາດຂີ່ ແລະ ແກ່ເຄື່ອງຂອງໄດ້ໃນຍາມຈຳເປັນ. ດຽວໄປເບິ່ງທາງເຊກ່ອນ. ເພິ່ນໃສ່ໃນຫ້ວຍນີ້ ອັນນີ້ກໍຂຶ້ນແລ້ວ ຂຶ້ນມາແຕ່ເອົານ້ຳແລ້ວນີ້. ນ້ຳກິນບໍ່? ບໍ່ ນ້ຳໃຊ້ເນາະ. ໂດຍ. ເອົາ ສາລີຖາມເພິ່ນ ພຸ້ນແຫຼະ ເຊ ພີ່ນ້ອງເອີຍ ເພິ່ນອາບ ແລະ ເພິ່ນໃສ່ ອັນນີ້ຄືວ່າຕັກຂຶ້ນໄປລ້າງຖ້ວຍລ້າງໝໍ້ ເປັນເຊທີ່ເພິ່ນອາບເພິ່ນໃສ່ນະພີ່ນ້ອງນະ. ສາລີ ເຊມັງຮຽງຕົວນີ້ນະ. ບ້ານທີ່ສາລີຂ້າມມາເມື່ອຕົ້ນຄລິບ ຄລິບທີໜຶ່ງນະ ຢູ່ພຸ້ນນະ. ຕອນແລກຄົນຫຼາຍ ອັນທາງພຸ້ນນັ້ນ ນ້ອງໆເພິ່ນໂດດອັນນັ້ນນະ ພຸ້ນນະ ໂອ້ຍ ສູງເລີຍອັນນັ້ນ ເກືອບ 10 ແມັດພຸ້ນແຫຼະ ຕາມເບິ່ງນະ. ໂອ້ ໂອ້ຍ ເອົາ ບາດນີ້ລຽບຮ້ອຍ. ວິຖີຊີວິດພີ່ນ້ອງແຕກຕ່າງນະ. ບາດນີ້ ເອົາ ໃນເຂດເຊນີ້ ໂດນດິນໄດ້ແລ້ວນະ. ໄປອາບນ້ຳແລ້ວນີ້ໄດ໋. ໄປ ບາດນີ້ລົງເຊພຸ້ນລະ. ເພິ່ນໄປເອົານ້ຳແລ້ວນີ້ເດ້. ໄປເອົານ້ຳເຊຄືກັນ ໄປເອົານ້ຳເຊຄືກັນບາດນີ້. ບາດນີ້ ເອົາ ສວຍງາມບາດນີ້. ນີ້ແຫຼະ ມາຮອດໝູ່ບ້ານ ຂຶ້ນມາຈາກເຊ ຂຶ້ນມາແລ້ວກໍເຫັນອັນນີ້ນະ ຮົ້ວສວນ ເພິ່ນໜ້າຈະປູກຜັກປູກອັນນັ້ນໄດ້ນະ ສັງເກດ. ໂອ້ ເພິ່ນປູກຕົ້ນມ່ວງຢູ່ນະ ຂ້າງໃນນະ. ບາດນີ້ສວຍງາມເດ້ ບັນຍາກາດເຢັນງຽບສະຫງົບ ເພາະວ່າເປັນຊ່ວງຄ່ຳເດ້ ຊ່ວງຄ່ຳ. ເພິ່ນຕາກໝາກກະບົກ ໝາກກະບົກກໍເປັນໝາກໄມ້ປ່າຊະນິດໜຶ່ງນະ ເພິ່ນຕາກໄວ້ກິນໄວ້ອັນນັ້ນໄດ້ນະ. ນີ້ ຕົວນີ້ເດ້ ກໍສາມາດກິນໄດ້ແຫຼະ ເອົາໄປຕັດ ເອົາຟ້າເອົາມີດໄດ້. ເຂົາເອີ້ນວ່າໝາກກະບົກ ກໍພົບເຈີໃນໝູ່ບ້ານນີ້ນະ. ນີ້ຄືຕົວນີ້ຄືກັນ ອັນນີ້ມາຫຍັງ ອັນນີ້ເພິ່ນເກືອໝູ ນີ້ເພິ່ນເກືອດ້ວຍຮຳດ້ວຍອັນນັ້ນ. ແຕ່ວ່າແປກກໍຄືເພິ່ນເອົາຢາງລົດ ອັນນີ້ໜ້າຈະເປັນຢາງລົດໃຫຍ່ ຢາງນອກນີ້ ເພິ່ນມາຕັດ ມາຕັດແລ້ວເພິ່ນເຮັດບ່ອນອັນ ຄັນເວົ້າເລື່ອງຄົນເຮົາກໍຄືຖ້ວຍນະ ຖ້ວຍທີ່ເພິ່ນໄວ້ໃສ່ອາຫານກິນ. ອັນນີ້ເປັນວ່າສັດລ້ຽງຂອງຊາວບ້ານ ເປັນວິທີຂອງເພິ່ນເຮັດຂຶ້ນມາໄດ້ ກໍເຮັດດ້ວຍຕົວເອງ ເອົາມີດເອົາຟ້າມາເຮັດ ກໍສາມາດພົບເຈີໃນເຂດນີ້ ແລະ ຈຸດນີ້ໃນຍາມແລງ ໃນເວລານີ້ເໝາະສົມ. ບາດນີ້ ເອົາ ເກັບພາບຈຸດອື່ນໆໄປນຳ. ສວຍງາມຍາມແລງ ສວຍງາມ. ບາດນີ້ ໂອ້ ສວຍງາມຍາມເຢັນ ສວຍງາມຍາມແລງ. ເຮືອນຫຼັງນີ້ກໍ ໂອ້ຍ ເຮືອນໃຫຍ່ຢ່າງດີເລີຍພີ່ນ້ອງເນາະ. ອັນທີ່ກະເບື້ອງນີ້ກໍບໍ່ແມ່ນງ່າຍເດ້ ເພື່ອຊິໄດ້ກະເບື້ອງມານີ້. ອ້າວ ສັງເກດຈາກການເດີນທາງສາລີ ເພື່ອຊິມາຮອດນີ້ກໍບໍ່ແມ່ນງ່າຍເດ້ ທາງຍາກ ໂດຍສະເພາະຍາມນີ້ ລະດູນີ້ນີ້ ລະດູເກັບກ່ຽວເຂົ້ານີ້ ເດືອນ 10 ເດືອນ 11 ເດືອນ 10 ເດືອນ 9 ເດືອນ 10 ໃນຊ່ວງນີ້. ນີ້ເດ້ເຮືອນີ້ ເພິ່ນໜ້າຈະໃສ່ເຮືອນີ້ແຫຼະ ເຄື່ອງຂອງທີ່ເພິ່ນຊື້ຈາກເມືອງຈາກອັນນັ້ນຕ່າງໆນີ້ ມັນມີຮອດຈານດາວທຽມ ເພິ່ນໜ້າຈະໄດ້ເບິ່ງຈໍ DVD ຫຼືວ່າ CD ຫຍັງຕ່າງໆໃນເຮືອນເພິ່ນໄດ໋. ແຕ່ວ່າຫຼັກໆເລີຍກໍຕ້ອງຜ່ານຂັ້ນຕອນໝໍ້ໄຟ ເຄື່ອງສາກ ເຄື່ອງແປງໄຟຕ່າງໆ. ໂອ້ ມີໂຮງສີພ້ອມນະ ເພິ່ນຕິດຕັ້ງ ອັນນີ້ຍັງໃຊ້ງານຢູ່ເນາະ. ຍັງໃຊ້ງານຢູ່ເດ້ ເພິ່ນວ່າ ເພິ່ນໃຊ້ງານຢູ່ນີ້. ມັນເປັນໂຮງສີທີ່ເພິ່ນສາມາດຊື້ຈາກເມືອງ ແລະ ມາສີເຂົ້າ. ພີ່ນ້ອງເອີຍ ພົບເຈີໃນເຂດນີ້ແຫຼະ ໂດຍສະເພາະເຮືອອາລູມິນຽມນີ້ມີຫຼາຍລຳ ເພິ່ນໄວ້ໃຊ້ງານ. ນີ້ເດ້ ໂຕກຳເນີດໄຟເພິ່ນນີ້ ສາມແຜ່ນນີ້ແມ່ນເບິດເລີຍນີ້ ກຳເນີດໄຟຟ້າ ແຜ່ນໂຊລາເຊວ ມີສາມແຜ່ນນີ້ ສາກໄຟ ແລະ ໄຟກໍເຂົ້າໝໍ້ໄຟຕ່າງໆ ແລ້ວເພິ່ນກໍຈະສາມາດໄຕ້ໄຟໃນຍາມທີ່ເພິ່ນຕ້ອງການ ກໍຄືໄຟຟ້າສຳຮອງແບບນີ້. ສາມາດພົບເຈີໃນບ້ານແຫ່ງນີ້ລະ. ພີ່ນ້ອງ ສາລີເອີຍ ເຖິງວ່າບ້ານບໍ່ມີໄຟຟ້າ ແລ້ວເພິ່ນກໍເອົາຕົວນີ້ໄປໃສ່ ສວຍງາມ ສວຍງາມບາດນີ້. ນີ້ ໂອ້ຍ ກ້ອງຝັ່ງນີ້ນຳ ສວຍງາມບາດ ຄ່ອນຂ້າງເປັນທຳມະຊາດສູງ. ພີ່ນ້ອງເອີຍ ມາທາງນີ້ບາດນີ້ ອັນນີ້ໜໍ່ໄມ້ ອັນນີ້ ຕົວນີ້ໜໍ່ໄມ້ ເພິ່ນຕາກໜໍ່ໄມ້. ໜໍ່ໄມ້ ໜໍ່ໄມ້ແຫ້ງ ບ້ານນີ້ກໍເຮັດໜໍ່ໄມ້ຄືກັນພີ່ນ້ອງນີ້ ໜໍ່ໄມ້ແຫ້ງ ຫຼືວ່າໜໍ່ໄມ້ຍ່າງແບບນີ້. ຕາກແດດທຳມະຊາດກໍແຫ້ງຄືກັນ ແຕ່ວ່າຂ້າງໄຟນີ້ຈະແຫ້ງໄວກວ່າປົກກະຕິ ແລະ ຕາກແດດທຳມະຊາດ ຢູ່ພື້ນເພິ່ນກໍດັງໄຟ ແລ້ວກໍຄວາມຮ້ອນມັນອາຍຂຶ້ນມາ ເພາະວ່າເປັນເຫຼັກທີ່ເພິ່ນປູໄວ້ໃນຈຸດນີ້ນະ. ຄຳວ່າຝົນຕົກ ເພິ່ນກໍເອົາຜ້າ ເອົາຕົວນີ້ມາປົກໄວ້. ກໍສາມາດພົບເຈີໃນເຂດຊົນນະບົດ ແລະ ໝູ່ບ້ານຕ່າງໆ ພີ່ນ້ອງເນາະ ໃນຍາມແລງຍາມເຢັນ. ໂອ້ຍ ຝັ່ງນັ້ນເພິ່ນເຮັດຫຍັງເນາະ ບາດນີ້ເພິ່ນຕຳເຂົ້າໄດ້ອັນນັ້ນເດ້ ເພິ່ນຕຳເຂົ້າໂດຍວິທີນີ້. ອັນນີ້ເປັນຊ່ວງຄ່ຳ ເລີ່ມຄ່ຳເລີ່ມແລງແລ້ວ ເພິ່ນກໍສາມາດເຮັດຂຶ້ນມາ ຕຳເຂົ້າບໍ ຫຼືວ່າຕັກນ້ຳ ກໍຄ່ອນຂ້າງໄປເອົານ້ຳຫ້ວຍນ້ຳບໍ່ຕ່າງໆເດ້. ສາລີກໍຖາມຢູ່ເລື່ອງນ້ຳນີ້ ເພິ່ນໄປເອົາໄກອີ່ຫຼີເດ້. ສາລີວ່າຊິໄປຖ່າຍທຳຄືກັນ ແຕ່ວ່າມັນໄປຍາກ ໄກ ຫ່າງອອກຈາກບ້ານຫຼາຍກິໂລ. ນັ້ນກໍບ່ອນໜຶ່ງເພິ່ນຄ້າງໜໍ່ໄມ້ນັ້ນກະ ແລ້ວກໍແຜ່ນໂຊລາເຊວຕົວນີ້ນະນີ້. ແຜ່ນໂຊລາເຊວຄືກັນນະນີ້ ເພິ່ນໃຊ້ໄຟດ້ວຍແຜ່ນຕົວນີ້ແຫຼະ. ນີ້ແຜ່ນໜຶ່ງນີ້ ເພິ່ນໃຊ້ ແລ້ວກໍຕົວນີ້ ໜໍ່ໄມ້ເພິ່ນນີ້ລະນີ້. ເພິ່ນຄ້າງໄຟຢ່າງດີ. ຄັນບໍ່ຄ້າງແບບນັ້ນກໍບໍ່ແຫ້ງ. ເຮັດແບບນັ້ນນະໄວ. ອັນນັ້ນກໍອີກຈຸດໜຶ່ງນະເດ້ ນັ້ນກໍແມ່ນໝົດລະ. ດຽວມາເບິ່ງບ່ອນເພິ່ນຕຳເຂົ້າກ່ອນ ໃນຝັ່ງນີ້ ເພິ່ນຕຳເຂົ້າດ້ວຍວິທີຂອງເພິ່ນ. ໜ້າຈະເປັນເຂົ້າໄຮ່ຕົວນີ້ ໜ້າຈະເປັນເຂົ້າໄຮ່ເຂົ້າສວນມາຈາກປ່າ ແລ້ວເພິ່ນກໍສາມາດຕຳແບບນີ້ໄດ້. ສາມາດພົບເຈີໃນເຂດນີ້ ໂດຍໄທເອີຍ ໂດຍຕະໄໝແມ່ນ. ຖາມເປັນພາສາໝູ່ບ້ານທຸກຄົນ ເຂົ້າໄຮ່ແລ້ວເຂົ້າໃໝ່ ລະດູເກັບກ່ຽວເຂົ້າທີ່ສາລີເຂົ້າມາໃນເຂດນີ້ ໃນໝູ່ບ້ານແຫ່ງນີ້ ກໍສາມາດພົບເຈີໃນແບບນີ້ແຫຼະ ເພາະວ່າບາງເຮືອນກໍມີເຄື່ອງຈັກເນາະເຖົ້າເນາະ ເພິ່ນກໍເອົາເຄື່ອງຈັກມາບົດເນາະ. ອັນນີ້ມີອັນໂຄກສາກກໍຕຳເອົາແບບນີ້ເນາະ. ພີ່ນ້ອງເອີຍ ພົບເຈີໃນເຂດນີ້ແຫຼະ ຍາມແລງຍາມເຢັນ ໂດຍສະເພາະຍາມແລງ ແລະ ຕອນເຊົ້າ ເພິ່ນກໍຕຳໃນແບບນີ້ນະ ເພື່ອຊິເອົາເຂົ້ານີ້ໄປໜຶ້ງໄປເຮັດກິນຕ່າງໆ. ສວຍງາມບາດນີ້ພີ່ນ້ອງເອີຍ ເຂົ້າໄຮ່ ເຂົ້າໃນສວນ. ບາດນີ້ເອົາຊົມຈຸດອື່ນໆໄປນຳ ເກັບພາບຈຸດອື່ນໆໄປນຳ. ສວຍງາມຍາມແລງ ຮຽບໆ ແລະ ເຮືອນຊານບ້ານຊ່ອງ ສວຍງາມເລີຍ. ພີ່ນ້ອງເອີຍ ສວຍງາມຍາມແລງ ບັນຍາກາດເຢັນໆ ພ້ອມກັບທຳມະຊາດ. ບ້ານນີ້ມີຢູ່ປະມານ 30 ຫຼັງຄາເຮືອນ ປະມານ 30 ຫຼັງຄາເຮືອນ. ອັນນີ້ກໍອີກເຮືອນຈຸດໜຶ່ງ ແລ້ວກໍຫຼັງໜຶ່ງອີກທີ່ເພິ່ນມີແຜ່ນໂຊລາເຊວ ອັນນີ້ນະ ແຜ່ນໂຊລາເຊວ. ໂທດນະ ສາມາດເອົາໄປຊາດໄຟໄດ້. ພີ່ນ້ອງ ຕົວນີ້ພົບເຈີໃນເຂດນີ້ລະ ຍາມແລງຍາມເຢັນ. ໂອ້ ເຮືອນເພິ່ນນີ້ຮູ້ສຶກວ່າເປັນແດະ ເດີ່ນແປນ ເດີ່ນຫຍ້າຂຽວ. ບ້ານນີ້ເປັນບ້ານເກົ່າແກ່ນະທຸກຄົນ ສາລີຢ້ຳອີກຄັ້ງໜຶ່ງ ບ້ານທີ່ຢູ່ຈຸດນີ້ມາຫຼາຍປີແລ້ວ ຫ່າງຈາກເມືອງເນາະ ຫ່າງຈາກເມືອງ ອີ່ຫຍັງກໍຄືວ່າແຫຼະ ມັນດຳລົງຊີວິດໃນແບບທີ່ເພິ່ນດຳລົງມາຫຼາຍປີ. ປັດຈຸບັນນີ້ກໍຄ່ອນຂ້າງແຕກຕ່າງກັບປັບປ່ຽນໄປຫຼາຍໆຢ່າງຢູ່ ເນື່ອງຈາກວ່າມີເສັ້ນທາງທີ່ເຂົ້າມາໃນໝູ່ບ້ານຢູ່ ແຕ່ວ່າເສັ້ນທາງນີ້ກໍບໍ່ແມ່ນເສັ້ນທາງລຽບງ່າຍ ແລະ ສະບາຍເດ້ ເສັ້ນທາງຍາກຢູ່. ສາລີມານີ້ ເຂົ້າມາຮອດນີ້ກໍຍ່າງເທົ້າ ຫຼືວ່າເດີນເທົ້າຍ່າງເອົາເດ້ ເພື່ອຊິມາຮອດນີ້ບໍ່ແມ່ນງ່າຍທຸກຄົນ. ຂອງເຈົ້າບໍ່ອ້າຍ? ໂອ້ ໃຊ້ງານໄດ້ຢູ່ເນາະ. ໄດ້ ໄດ້ເນາະ. ໂອ້ ໂຕນີ້ ມີໄຟຟ້າໃຊ້ນີ້ແຫຼະ. ບໍ່ມີໄຟຟ້າ ເພິ່ນວ່າບໍ່ມີໄຟຟ້າແລ້ວ ເອົາໂຕນີ້. ອັນນີ້ກໍອີກຈຸດໜຶ່ງ ສອງແຜ່ນເລີຍ ອັນນີ້ໃຊ້ງານໄດ້ໝົດເພິ່ນວ່າ ແຕ່ວ່າຕ້ອງໃຊ້ເວລານະ ເພື່ອຊິກຳເນີດໄຟຕ່າງໆນີ້ເດ້. ໂອ້ ໂຕນີ້ເປັນສີດຳໆເລີຍນີ້ ຍັງໃຊ້ງານໄດ້ເວີຍ. ນີ້ເດ້ເຮືອນເພິ່ນ ຜູ້ອ້າຍເພິ່ນທາງຫຼັງ ເພິ່ນວ່າໃຊ້ໄດ້ຢູ່ ແຕ່ວ່າຕ້ອງຜ່ານຂັ້ນຕອນສາກ ກະປະມານວ່າສາກແບັດເຕີຣີນັ້ນແຫຼະພີ່ນ້ອງເນາະ. ລັກສະນະໄຟທີ່ໃຊ້ກະແຮງແບບຈຳກັດ ກໍຄືສາມາດໃຊ້ເລັກນ້ອຍໃນຍາມທີ່ຈຳເປັນ. ພີ່ນ້ອງ ບັດນີ້ ເອົາ ອວຍຝັ່ງນີ້ນຳ. ສວຍງາມຍາມເຢັນຍາມແລງ ອວຍກ້ອງໄປຫຼາຍໆມຸມ ເລົ່າຫຼາຍໆຢ່າງພີ່ນ້ອງເນາະ. ຖ້າຜິດພາດຈຸດໃດກໍຂໍໂທດຂໍອະໄພນຳພີ່ນ້ອງ ແລະກະ FC ທີ່ເອີ່ຍເຖິງບາງຄຳບາງຈຸດທີ່ບໍ່ເໝາະສົມ ແລະ ບໍ່ຄວນເວົ້າ. ສາລີກະສຸດຄວາມສາມາດ ແລະ ເທົ່າທີ່ຮູ້ກະອະທິບາຍໄດ້ເໝາະສົມຕາມທີ່ສາລີໄດ້ເອີ່ຍເຖິງພີ່ນ້ອງເນາະ ໃນຄລິບນີ້. ໝູ່ບ້ານທີ່ຫ່າງຈາກຄວາມຈະເລີນ ໝູ່ບ້ານທີ່ລຶກລັບພໍສົມຄວນ ທີ່ຫ່າງຈາກເມືອງ ຫ່າງຈາກຕົວເມືອງ. ສັງເກດວ່າອີ່ຫຍັງກະເພິ່ນຍັງດຳລົງຊີວິດ ຖືວ່າກິດຈະກຳທີ່ສາລີເກັບພາບໄດ້ບາງສ່ວນບາງຈຸດ. ອັນນີ້ກໍງົວ ງົວນີ້ຢູ່ກາງໝູ່ບ້ານແບບນີ້ເດ້ ຢູ່ກາງໝູ່ບ້ານແບບນີ້ເລີຍ. ເພິ່ນກໍຜູກໄປຕາມນີ້ແຫຼະ. ອັນນີ້ກໍເປັນອີກເຈົ້າໜຶ່ງ ເຈົ້າຂອງໜຶ່ງບາງທີນີ້ ຜູກກັນແບບນີ້ລະ. ພີ່ນ້ອງເອີຍ ສວຍງາມຍາມເຢັນຍາມແລງບາດນີ້ ບັນຍາກາດເຢັນສະບາຍເລີຍ. ມາເບິ່ງທາງນີ້ກ່ອນ ອັນນີ້ກໍໜໍ່ໄມ້ອີກຈຸດໜຶ່ງ ອັນນີ້ເພິ່ນຂ້າງໄຟຢ່າງດີເລີຍ. ນີ້ ອັນນີ້ກໍໜໍ່ໄມ້ອີກຈຸດໜຶ່ງ ເພິ່ນຂ້າງໄຟໄວ້. ຮູ້ສຶກວ່າອາຊີບຫຼັກການຫາເງິນນີ້ ກໍຄືຫຼັກໆເລີຍ ຕາມທີ່ສາລີໄດ້ສັງເກດເບິ່ງນີ້ ກໍຄືໜໍ່ໄມ້ນີ້ເພິ່ນເອົາໄປຂາຍຕ່າງໆເດ້ ຫຼືວ່າຄົນຫວຽດຄົນໃນເມືອງກໍໜ້າຈະເຂົ້າໄປຊື້ ຫຼືວ່າເພິ່ນຈະເອົາໄປຂາຍເອງໃນເມືອງ. ຕາມເບິ່ງກັບ ຄັນຖາມວ່າໂລເທົ່າໃດນີ້ ກໍຄືປະມານ 50-60 ພັນກີບນີ້ລະ. ພີ່ນ້ອງ ກໍເປັນລາຍໄດ້ເລັກນ້ອຍທີ່ສາມາດຊື້ເກືອແປ້ງນົວໄດ້ໃນຍາມທີ່ຈຳເປັນ. ເພິ່ນຂາຍອອກໜໍ່ໄມ້ໃນລະດູນີ້ ຫຼື ມື້ນີ້ ທີ່ສາລີພົບເຈີໃນຄລິບນີ້ ທີ່ສາມາດເອີ່ຍເຖິງ ແລະ ອະທິບາຍໃຫ້ FC ໄດ້ເຂົ້າໃຈ. ບາດນີ້ຢູ່ຝັ່ງ ໂຕນີ້ເພິ່ນຜູກເປຂອງເພິ່ນນີ້ງາມເລີຍໄດ໋ນີ້. ເພິ່ນໃຊ້ເວລາພັກຜ່ອນນີ້ ເພິ່ນເຮັດຂຶ້ນມາ. ໂອ້ ທາງຫຼັງກໍເປັນໂຮງສີອີກນີ້ ໂຮງສີໂຮງບົດເຂົ້າຂອງເພິ່ນນະ. ພີ່ນ້ອງເອີຍ ກໍສາມາດໃສ່ສີເຂົ້າໄດ້ໃນຍາມທີ່ຈຳເປັນ. ມາຢູ່ຈຸດນີ້ອີກ ອັນນີ້ຕົ້ນດອກເຟິ່ງນະ ດອກເຟິ່ງນີ້ງາມໆ ແຕ່ວ່າຮູ້ສຶກວ່າຫຼາຍເດ້ ເພິ່ນປູກໃນຕົ້ນໄມ້ ຕົ້ນອັນໝາກເດື່ອ ຫຼືວ່າຕົ້ນໝາກໄຮອັນນີ້ ຕົ້ນໝາກໄຮນ້ອຍນີ້. ຖ້າເປັນຊ່ວງອອກໜໍ່ອອກຜົນອອກດອກນີ້ກໍຈະງາມນະ. ສ່ວນຫຼາຍດອກລັກສະນະນີ້ຈະອອກໃນຊ່ວງລະດູເດືອນ 6 ນະ ເດືອນ 6 ນີ້ແຫຼະນີ້ ງາມຂຽວເລີຍ. ຂຽວເລີຍ ຕົ້ນໃຫຍ່. ສາລີເຄີຍປູກຄືກັນໃນເຮືອນ ກໍມີຄືກັນໃນບ້ານສາລີເຂດ ແຕ່ວ່ານີ້ເພິ່ນປູກກາງໝູ່ບ້ານ ກໍງາມຢູ່ເດ້ ປະດັບປະດາໃນເຂດເຮືອນຂອງເພິ່ນ. ດຽວລົງໄປທີ່ເຊອີກເທື່ອໜຶ່ງນະ ລົງໄປເຊອີກເທື່ອໜຶ່ງ. ຊິລົງໄປກັບບ່າວລັດກັບເຄນີ້ແຫຼະ ເດີນທາງນຳກັນມື້ນີ້. ມາຮອດເຊແລ້ວກໍເຂົ້າອາບນ້ຳຄຶກຄື້ນນະ ລົງມາອີກຄັ້ງທີສອງບັດນີ້. ຄົນຫຼາຍເດ້ ເຂົາມາຫາບນ້ຳ ມາເອົານ້ຳມາກິນ. ເອົາ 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 ບາດນີ້ ອັນນີ້ກໍແມ່ນໝົດ. ນີ້ກໍອີກຈຸດໜຶ່ງ ແຜ່ນໂຊລາເຊວ ເພິ່ນໄວ້ໃສ່ຊາດໄຟ. ໂອ້ ເຮືອນຫຼັງນັ້ນພີ່ນ້ອງ. ຍ່າງອອກຈາກໝູ່ບ້ານກ່ອນ ກໍຄືອອກຈາກໝູ່ບ້ານໃນຊ່ວງຄ່ຳມືດນີ້ ຈົນບໍ່ຢາກເຫັນຮອດໜ້າແລ້ວບາດນີ້ ຊິເມືອໄດ໋ບາດນີ້ໄດ໋. ຕອນເມືອນີ້ຕ້ອງຍ່າງ ແລະ ເດີນເທົ້າເອົາໄດ໋ ເສັ້ນທາງນີ້ ດູ ໂອ້ຍ ກ້ອງຝັ່ງນີ້ ນີ້ ເສັ້ນທາງເມືອນີ້ເດ້. ຕອນມາກໍມາທາງນີ້ແຫຼະ ຈາກຈຸດນີ້ໄປຫາບ່ອນຈອດລົດໃນຕົ້ນຄລິບ ກໍໜ້າຈະຢູ່ໃນ 2 ກິໂລກວ່າໆນີ້ແຫຼະ. ໄປ ບາດນີ້ກັບ. ບາດນີ້ຕັດພາບອີກເທື່ອໜຶ່ງ ຄ່ຳມືດແລ້ວໄດ໋ນີ້ເດ້. ສະຖານທີ່ທີ່ສາລີເຄີຍນອນຢູ່ໃນຊ່ວງຫຼາຍໆມື້ທີ່ຜ່ານມາ ສາລີຖ່າຍທຳຄລິບນະ ໃນເຂດບ້ານແຈະ ກໍຄືເຂດບ້ານລະອໍນີ້ແຫຼະ. ອັນນີ້ກຳລັງຊິໄປອາບນ້ຳແລ້ວບາດນີ້ ນີ້ບ່າວລັດເພິ່ນ ໄປອາບນ້ຳນຳກັນ. ກັບມາແຕ່ບ້ານອັນລະຫໍ່ບໍ່ນະ. ແມ່ນແຫຼະພີ່ນ້ອງ ຊິໄປອາບນ້ຳບາດນີ້ຕອນກາງຄືນ ອາບນ້ຳບາດານເດ້. ເພາະວ່າບ້ານນີ້ມັນບໍ່ມີໄຟຟ້າເດ້ ກໍເລີຍມືດພີ່ນ້ອງ ເລີຍອາບນ້ຳບາດານກັນນີ້ ພໍ່ໃຫຍ່ເພິ່ນ. ໄປ ໄປ ບາດນີ້ ໄປອາບນ້ຳ. ຢືມກ່ອນ ຢືມກ່ອນ. ໄປ ໄປ ບາດນີ້. ມາຮອດນ້ຳແລ້ວບາດນີ້ ເອົາ ອາບນ້ຳກັນບາດນີ້. ນີ້ແຫຼະ ຢູ່ທີ່ໝູ່ບ້ານບ່າວເຄນັ້ນແຫຼະ ບ້ານໝູ່ສາລີລະໃນຄລິບນີ້. ມື້ອື່ນກໍຈະໄດ້ອອກເກັບພາບຕ່າງໆເດ້ ອາບນ້ຳນຳກັນນະ ອາບນ້ຳກ່ອນຊິກິນເຂົ້າບາດນີ້. ຫຼັງຈາກອາບນ້ຳແລ້ວ ບາດນີ້ຮອດເຮືອນເພິ່ນພໍດີເລີຍ. ບາດນີ້ກິນເຂົ້າ ບາດນີ້ສະຖານທີ່ຢູ່ ສະຖານທີ່ນອນ ບາດນີ້ເອົາ ນີ້ ແລະນີ້ກໍເປັນບ່ອນນອນ ນີ້ສາລີນອນຢູ່ນີ້ແຫຼະກັບໝູ່ສາລີ. ອາຫານໄກ່ເດ້ ເພິ່ນເຮັດໃຫ້ກິນນີ້ ກໍຄືອາຫານນີ້. ເຂົ້າໜຽວບາດນີ້ມາ ພຸ້ນ. ໂອ້ ກິນເຂົ້ານຳກັນເດີ ຕົ້ມໄກ່ ຕົ້ມໄກ່ ໂອ້ ໂອ້. ເອົາປະມານນີ້ກ່ອນ ໄວ້ພໍ້ກັນໃໝ່ມື້ອື່ນເຊົ້ານະ ຊິໄດ້ຖ່າຍຕໍ່ຄລິບຕໍ່ໄປ. ນອນກ່ອນບາດນີ້ ຫຼັງຈາກທີ່ພວກເຮົາກິນເຂົ້າກິນນ້ຳ. ນີ້ຄືສະຖານທີ່ນອນສາລີໃນຄືນນີ້ນະ ຖ້າລຸ້ນມື້ອື່ນເຊົ້າພີ່ນ້ອງ ເກັບພາບຕໍ່ເນື່ອງ. ມື້ອື່ນເຈີກັນ. ຖ້າລຸ້ນມື້ອື່ນເຊົ້າ.